ຂ້າພະເຈົ້າຈະໂອນຫຼຽນ Pi ນີ້ໄປເຂົ້າກະດານເນາະ. ໃຫ້ເຮົາກົດເຂົ້າໄປຫຼຽນໂຕນີ້ກໍໄດ້ ຫຼືວ່າເຮົາເຂົ້າໄປ withdraw ກໍໄດ້ເນາະ, ກົດເຂົ້າໄປ. ເຊິ່ງວ່າມັນຍັງຢູ່ໃນຂັ້ນຕອນຂະບວນການໂອນໄປເນາະ. ສະບາຍດີ ສະບາຍດີເພື່ອນໆ, ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວກ່ຽວກັບຂັ້ນຕອນໃນການໂອນຫຼຽນ Pi ຢູ່ໃນກະດານ OKX ເຂົ້າໄປກະເປົາ Pi Network ເນາະ. ໂຕນີ້ກໍຈະເປັນໜ້າຫຼັກກະດານ OKX ເນາະ. ຜູ້ໃດທີ່ວ່າຍັງບໍ່ທັນມີກະດານ OKX ກໍສາມາດກົດລິງຢູ່ກ້ອງວິດີໂອນີ້ໄດ້ເລີຍ. ໃນເມື່ອເພື່ອນໆເຂົ້າມາໃນກະດານນີ້ແລ້ວເນາະ, ໃຫ້ເພື່ອນໆເຂົ້າໄປ Asset ເນາະ, ກົດເຂົ້າໄປ. ຫຼຽນ Pi ທີ່ເຂົາເຈົ້າມີປັດຈຸບັນນີ້ທີ່ 21.2 Pi ເນາະ, ຖືວ່າມີມູນຄ່າຢູ່ທີ່ 13.55 ເນາະ. ຂ້າພະເຈົ້າຈະໂອນຫຼຽນ Pi ນີ້ໄປເຂົ້າກະດານເນາະ. ໃຫ້ເຮົາກົດເຂົ້າໄປຫຼຽນໂຕນີ້ກໍໄດ້ ຫຼືວ່າເຮົາເຂົ້າໄປ withdraw ກໍໄດ້ເນາະ, ກົດເຂົ້າໄປຫຼຽນໂຕນີ້ເນາະ. ຈາກນັ້ນເຮົາກໍກົດເຂົ້າໄປ withdraw ເນາະ, ເພາະວ່າເຮົາຈະໂອນອອກໄປ. ຫຼັງຈາກນັ້ນໃຫ້ເຂົ້າໄປໂຕນີ້ເນາະ. ໂອເຄ ຈາກນັ້ນເຮົາກໍເຂົ້າໄປ exchange ຫຼືວ່າ wallet ນີ້ເນາະ, ກົດເຂົ້າໄປເລີຍ. ເຊິ່ງໜ້ານີ້ເນາະ ເຮົາກໍເອົາກະເປົາປາຍທາງມາວາງໃສ່ເລີຍເນາະ, ເຮົາກໍໄປ copy ເອົາກະເປົາ Pi ເນາະ. ຫ້ອງຖັດມາເນາະ, ໃນການໂອນຂັ້ນຕ່ຳນີ້ທີ່ 0.05 Pi ເນາະ. ບາດນີ້ຂ້າພະເຈົ້າຈະໂອນທັງໝົດເລີຍເນາະ, ກົດໂອນທັງໝົດເລີຍ. ເຊິ່ງວ່າຄ່າທຳນຽມໃນການໂອນນີ້ 0.05 Pi ເນາະ, ເຊິ່ງວ່າຈະໄດ້ຢູ່ທີ່ 21.17 ເນາະ, ເຊິ່ງວ່າມັນຈະຕັດຄ່າທຳນຽມໄປທີ່ຮຽບຮ້ອຍເນາະ. ຈາກນັ້ນກໍກົດໄປ submit ໄປ ແລ້ວເຮົາກວດເບິ່ງອີກຄັ້ງເນາະ, ຈາກນັ້ນກໍກົດຢືນຢັນອີກຄັ້ງ. ນີ້ ມາຮອດຂັ້ນຕອນນີ້, ອັນນີ້ຈະເປັນຄວາມປອດໄພຂອງຜູ້ໃຊ້ກະເປົາເອງເນາະ. ມັນກໍຈະສົ່ງລະຫັດໄປທາງອີເມວຂອງເຮົາ ແລ້ວກໍເບີໂທຂອງເຮົາເນາະ. ມານີ້ເຮົາກໍກົດສົ່ງເລີຍເນາະ. ຈາກນັ້ນເຮົາກໍກົດ confirm ເນາະ. ຖ້າປາກົດແບບນີ້ສະແດງວ່າການໂອນກຳລັງໃກ້ຈະສຳເລັດເນາະ, ເຊິ່ງວ່າຕອນນີ້ແມ່ນລະບົບກຳລັງທຳການໂອນໄປຢູ່ເນາະ. ໃຫ້ເຮົາລໍຖ້າຈັກໜ່ອຍ ແລ້ວເຮົາໄປກວດເບິ່ງຢູ່ກະເປົາປາຍທາງນຳກັນເນາະ. ເຊິ່ງວ່ານີ້ຈະເປັນລາຍລະອຽດເນາະ, ໃຫ້ເຮົາລໍຖ້າຈັກໜ່ອຍ. ເຊິ່ງວ່າມັນຍັງຢູ່ໃນຂັ້ນຕອນຂະບວນການໂອນໄປເນາະ. ຫຼັງຈາກທີ່ເຮົາລໍຖ້າເປັນເວລາໄດ້ໜຶ່ງແລ້ວເນາະ, ເຊິ່ງວ່າຫຼຽນທີ່ໂອນອອກໄປຖືວ່າສຳເລັດເນາະ. ບາດນີ້ເຮົາໄປກວດເບິ່ງວ່າປາຍທາງວ່າຫຼຽນເຂົ້າມາແລ້ວບໍ່. ໂອເຄ ເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ, 21.17 ເຂົ້າມາກະເປົາ Pi ເປັນທີ່ຮຽບຮ້ອຍເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.